ໃນຕອນເຊົ້າມື້ນີ້ ເວລາປະມານ 7 ໂມງ ຂອງວັນທີ 3 ເດືອນ 8 2018 ເກີດເຫດການໄຟໄໝ້ສິມຢູ່ທີ່ວັດທາດຫຼວງເໜືອ, ເຊິ່ງເຫດການດັ່ງກ່າວນີ້ຍັງບໍ່ຮູ້ສາເຫດວ່າເກີດຍ້ອນຫຍັງ, ເຊິ່ງປະຊາຊົນ ແລະ ໜ່ວຍກູ້ໄພໄດ້ລະດົມສີດນ້ຳໃສ່ຈົນເຮັດໃຫ້ໄຟດັບໃນທີ່ສຸດ. ເຊິ່ງເຫດການນີ້ຍັງບໍ່ຮູ້ລາຍລະອຽດວ່າເກີດຍ້ອນຫຍັງແທ້. ຖ້າພິສູດຫຼັກຖານວ່າເກີດຫຍັງຂຶ້ນ ຈະລາຍງານໃຫ້ບັນດາທ່ານຮັບຮູ້ໃນຂ່າວພາກຕໍ່ໄປ. ເຊິ່ງເຫດການນີ້ກໍໄດ້ເຮັດໃຫ້ສິມຂອງວັດໄດ້ເສຍຫາຍຢ່າງໜັກໜ່ວງ, ບໍ່ວ່າຈະເປັນທັງເພດານ ແລະ ແປ້ນປ່ອງຢ້ຽມທີ່ໄດ້ຮັບຜົນກະທົບຈາກການໄຟໄໝ້ລາມໄປສ່ວນໃດສ່ວນໜຶ່ງ. ເຊິ່ງເຫດການນີ້ກໍເຮັດໃຫ້ປະຊາຊົນຢູ່ເຂດນັ້ນ ແລະ ໜ່ວຍກູ້ໄພກໍໄດ້ລະດົມທຶນເຫື່ອແຮງຊ່ວຍໃນການດັບໄຟໃນສິມ ຈົນສາມາດດັບໄດ້ໃນທີ່ສຸດ. ເຊິ່ງລາຍລະອຽດຈະມີການພິສູດຫຼັກຖານວ່າເປັນຍ້ອນຫຍັງແທ້ ແລ້ວເກດແກ້ວຈະລາຍງານໃຫ້ບັນດາທ່ານໄດ້ຮັບຮູ້ໃນພາຍຫຼັງ. ນີ້ແມ່ນສະພາບພາຍໃນສິມທີ່ຖືກຜົນກະທົບຈາກໄຟໄໝ້ເນາະ.